ງ່າຍແທ້ເນາະ. ຜົມຍາວ ຜົມຍາວ. ເບິ່ງດູ ເບິ່ງຮອຍດູ ມີຮອຍຫຍັງເດ້? ຮອຍມີດໝໍນີ້ ປາດໂທ້ ເຫັນດີຄັກບາດນີ້. ແກ້ປະເພດຂອງປັດເສື້ອອອກ. ພາເປັນຕົວກາງເດີ. ເອົາແກ້ເສື້ອອອກ ເອົາອຸ້ມພາຂຶ້ນ. ບຸນຍັງອຸ້ມ. ສັບພະທຸກຂານິ ສາລະນານິ. ອ້າວ ເລີ່ມຊິຄືແລ້ວເດ. ເຮັດໃຫ້ກະເສຍບອດ ແກະສະລິບໄດ້ກໍຍັງ. ເມື່ອກີ້ໄປແວະຊື້ສະລິບ ບໍ່ຕ້ອງຊື້ ບອກເລີຍ. ມາວັດເພິ່ນບໍ່ໃຫ້ນຸ່ງເດ້. ເອົາ ສະບອງນະ ອັນນັ້ນເຮັດຜ້າຄຸມມາເດ້. ອັນນັ້ນກະສີດຽວກັນເດ້. ໄວ້ເຮັດຜ້າຄຸມ ມັນບໍ່ມີຜ້າຄຸມ ມັນຈະເຮັດບໍ່ເປັນຫຍັງ. ໂອ້ຍ ຕະຄຳໃນພະດີຕະຄຳ. ນີ້ ວັດສີບຸນເຮືອງ ບ້ານໃຫຍ່. ສະບາຍດີພີ່ນ້ອງທຸກຄົນທີ່ຕິດຕາມເນາະ. ກະປຸນໂຍມາມື້ນີ້ມາວັດແມ່ນມາພາບຸນຍັງມາບວດເນາະ ບຸນຍັງກັບພໍ່. ແລ້ວບຸນໂຍໄປຊື້ທຽນມາ ໄປຊື້ທຽນມາ. ກະບັນຍາກາດທີ່ວັດກະຊິປະມານນີ້ນະເບິ່ງເນາະ. ສະພາບແວດລ້ອມ ແລ້ວກະວັດວາອາຮາມ ຫຼືວ່າສະຖານທີ່ກໍ່ສ້າງເນາະ ປູຊະນີຍະສະຖານ ວັດທະນະທຳເນາະ ກະຊິພີ່ນ້ອງເຫັນໂດຍລວມກະຊິປະມານນີ້. ສຳລັບວັດສີບຸນເຮືອງບ້ານໃຫຍ່ກະຄືຫຼາຍຄົນຮູ້ເນາະ ພີ່ນ້ອງທາງແຂວງໄຊຍະບູລີຮູ້ດີ ເປັນວັດມິ່ງບ້ານຂວັນເມືອງຂອງແຂວງໄຊຍະບູລີເນາະ. ເວົ້າສະເພາະກັບເມືອງໄຊຍະບູລີບ້ານໃຫຍ່ເຮົານີ້ແຫຼະ ທີ່ມີຫຼາຍຄົນຮູ້ຈັກ ແລ້ວກໍມາ ຫຼາຍຄົນມາສັກກາລະບູຊາເນາະ ພະເຈົ້າໃຫຍ່ ເຊິ່ງເພິ່ນກະປະດິດສະຖານຢູ່ໃນສິມແຫ່ງນີ້ນີ້ ວ່າຊັ້ນຊະເນາະ ພີ່ນ້ອງເນາະ. ດຽວລາຍລະອຽດເນາະ ບຸນຍັງມາບວດຢູ່ນີ້ ດຽວບຸນຍັງຊິຄ່ອຍບັນທຶກວິດີໂອໃຫ້ພີ່ນ້ອງໄດ້ເບິ່ງອີກຕື່ມເນາະ. ມີຫຼາຍສິ່ງຫຼາຍຢ່າງ ຄືມື້ນີ້ພີ່ນ້ອງສັງເກດເຫັນ ເຂົາຈະເອີ້ນວ່າເປັນການກໍ່ສ້າງ ເປັນປູຊະນີຍະສະຖານເນາະ ຄືວັດສີບຸນເຮືອງບ້ານໃຫຍ່ເນາະ. ຄັນບຸນຢູ່ເວົ້ານີ້ກະ ນີ້ປ້າຍທີ່ເພິ່ນຂຶ້ນເປັນປ້າຍສີຟ້ານີ້ພີ່ນ້ອງ ປ້າຍສີຟ້ານີ້ເພິ່ນວ່າ ເຫັນບໍ່ ແຂວງໄຊຍະບູລີ ເມືອງໄຊຍະບູລີ ມໍລະດົກທາງດ້ານວັດທະນະທຳ ລະດັບທ້ອງຖິ່ນຂັ້ນແຂວງເນາະ ວັດສີບຸນເຮືອງ ວັນທີ 1 ຕຸລາ 2024 ເຫັນບໍ່? ຈັ່ງຊັ້ນເນາະ. ດຽວນີ້ບຸນຍັງກະກຽມລະ ດຽວຊິໄດ້ພາໄປແຖຫົວກ່ອນຕິເນຍ ຈຶ່ງຊິແລ້ວເນາະ. ບໍ່ແຖຫົວບວດບໍ່ໄດ້ໂອເນາະ. ໄປຫາເພິ່ນແລ້ວ ໄປແຕ່ວານນີ້ແລ້ວ ແຕ່ວ່າມາຮອດນີ້ບໍ່ທັນໄປຫາເພິ່ນເທື່ອ. ຮະ? ພໍດີອັນມື້ນັ້ນກັບມື້ວານນີ້ກໍໄປເວົ້ານຳລຸງອັນທິດນີ້ ລຸງອັນອີຫຍັງ ສາລະວັດຫັ້ນນະ ເພິ່ນກໍນັ້ນແລ້ວ ມື້ວານນີ້ນະ. ໃຜໄປຫາ? ລຸງມືດ. ພໍ່ມືດພວກໄປ ໄປລົມເພິ່ນ. ວານນີ້ກໍມາເວົ້ານຳເພິ່ນແລ້ວແຫຼະ. ຄັນນັ້ນລະກະເອົາຜູ້ຊາຍນີ້ໄປເວົ້ານຳ. ດຽວຄັນວ່າຊັ້ນກໍດຽວຊິໄປຫາເພິ່ນ ແລ້ວຊິເອົາເພິ່ນນີ້ໄປແຖຫົວກ່ອນດູ. ໄປແມ່ ໄປແຖຫົວກ່ອນໄປ. ຊິບວດກໍໄປແຖ. ໄປແຖຫົວແລ້ວຄ່ອຍກັບມາຫາເພິ່ນກໍໄດ້ ເພາະວ່າເວົ້ານຳເພິ່ນແລ້ວແຫຼະ ແປວ່ານັດກັນວ່າ 9 ໂມງນີ້ລະວ່າ. ດຽວນີ້ກໍພໍດີຍັງອີກ 7 ນາທີ. ສາລະວັດກໍສຽງຈັນກີດ. ລຸງສຽງຈັນ ລຸງນັ້ນແຫຼະ. ເອົານັ້ນໄປໂອ ລົດໄປໂອ ເອົາລົດໄປຊະ ມັນໄວເດ້ ຈຶ່ງໄວ. ໄປແຖຫົວ. ນີ້ ເອົາ ພີ່ນ້ອງເດີ ຕິດຕາມເບິ່ງໄປນຳກັນເນາະ. ຜູ້ໃດທີ່ວ່າເຂົ້າມາກໍຄອມເມັນຫຼິ້ນນຳນ້ອງບຸນຍັງເດ້. ນັ້ນແຫຼະ ງາມເດ້ວັດນີ້ນະ ເປັນວັດບ້ານໃຫຍ່ ວັດບ້ານບຸນຍູນີ້ແຫຼະ. ພໍດີບຸນຍົງກໍເກີດແລ້ວກໍໃຫຍ່ຢູ່ນີ້ເນາະ. ບ້ານບຸນຍົງ ເຮືອນບຸນຍົງກໍຢູ່ບໍ່ໄກຈາກນີ້ດອກ ຢູ່ໃນບ້ານນີ້ວ່າຊັ້ນຊະ. ເອົາ ຕິດຕາມເບິ່ງໄປນຳກັນ. ຮ້ານແຖຫົວກໍຢູ່ໃກ້ໆນີ້ເດ້ ບໍ່ໄດ້ຢູ່ໄກ. ຮູ້ຢູ່ຕິຮ້ານຕັດຜົມ? ບໍ່ ບໍ່ຮູ້. ອ້າວ ບໍ່ເປີດຮ້ານເລີຍຫຍັງ? ເດ້ ວັດກັບຮ້ານຕັດຜົມກໍບໍ່ໄດ້ໄກກັນ. ແຖຫົວເຮົາບຸນຍັງເດີ. ເອົາບຸນຍັງມາຂຶ້ນຄຽງກ່ອນ. ຂຶ້ນກ່ອນ. ບ່ອນໂນໆ ມັນກະແຖເອົາໂລດ ເອົາຫຍັງເນາະ. ອັນນີ້ບ່ອນໂນໆ ອັນຂອງອັນເພິ່ນໃສ່ທໍ່ໃສ່ຫຍັງນີ້ນະ ສວດຢູ່ນີ້ເດ້. ບຸນຍັງກັບພໍ່ຊິແຖຫົວມື້ນີ້ນະ ຊິກຽມເຂົ້າວັດແລ້ວ. ຢູ່ຈັກມື້ເຮີ ເຈັດມື້ຫຼືຍັງ? ນະ ຖາມພໍ່ອີກແລ້ວ. ພໍ່ອະທິບາຍໃຫ້ເຂົາ ສາມມື້ ສາມມື້ນີ້ ສາມມື້ ສາມມື້ກໍສາມມື້. ຢູ່ວັດບ້ານໃຫຍ່ເດີພີ່ນ້ອງເດີ. ງ່າຍແທ້ເນາະ. ຜົມຍາວບໍ່ຍາວ ເບິ່ງດູ ເບິ່ງຮອຍດູ ມີຮອຍຫຍັງເດ້. ຮອຍມີດໝໍນີ້ ປາດໂທ້ ເຫັນດີຄັກບາດນີ້. ເອົາ ຍັງໄປຢືນຝັ່ງນັ້ນບາດໜຶ່ງ ຍັງຊິຖ່າຍຮູບບາດໜຶ່ງ. ເຫັນບໍ່? ແຖລູກເລີຍ ຊິແຖພໍ່ອີກເດ້ບາດນີ້. ບວດແລ້ວ ແລ້ວຊິຢູ່ນຳ AI ເລີຍຕິບາດນີ້ນະ. ນະ ໂອ້ ຮອຍຢູ່ນະ ຮອຍມີດອະ. ນີ້ ຢູ່ນຳ AI ເລີຍຕິ ຫຼັງຈາກສິກນະ? ຢູ່. ຢູ່ບໍ່ ຫຼືບໍ່ຢູ່? ຢູ່. ຢູ່ຮ້ອງເພງເນາະ ຢູ່ນຳ AI. ແຕ່ບໍ່ໄດ້ກ່ຽວເຄື່ອງມາ. ບອກແມ່ໄປບ້ານແລ້ວ ບອກແມ່ເອົາມາ ເຫັນບໍ່? ແມ່ກໍໄດ້ຊິກັບໄປບ້ານ ຫຼືວ່າຊິນອນວັດນຳກັນເລີຍ? ກັບໄປບ້ານ. ຫຼືແມ່ກໍຊິນອນວັດເລີຍ? ບໍ່ໄດ້ກັບໄປວຽກອີກແລ້ວເນາະ ໄປ ບໍ່ໄປລະຕິ? ຫຶ? ບໍ່ໄປລະຕິວຽງນະ? ໄປບໍ່ຍັງ? ໄປ ແຕ່ບໍ່ໄປໂຮງໝໍເນາະ. ໄປແຕ່ບໍ່ໄປໂຮງໝໍ. ຮຽບຮ້ອຍແລ້ວເດ້ບາດນີ້. ປາຍັງຕົກລົງສີສະ ສີສະນະ. ເບິດຊົງແລ້ວເນາະ ບັດນີ້ເນາະ. ອໍ ງອກປານນັ້ນລະວະ. ແຖຫົວໄປບວດ ແກ່ຫຍັງເຫີ ແກ່ຊ່ວຍ ບໍ່ແກ່ບະ. ວ້າ ຮຽບຮ້ອຍແລ້ວບັດນີ້ ປາດຄົນອອກມາແຕ່ໃສມາ ຢູ່ໝໍ້ກະເຂົ້າແທ້ບັດໜຶ່ງໂອເນາະ. ແມ່ນ. ຮູ້ເມືອບໍ່ຫຍັງຕອນເຂົ້າແທ້? ຮະ? ຮູ້ເທື່ອໜຶ່ງ. ຕອນເຂົ້າແທ້ຮູ້ນະ ຮູ້ບໍ່? ຮູ້ຕອນທີສາມ. ຮະ? ຮູ້ແຕ່ຕອນເຂົ້າແທ້ຕອນທີສາມ. ອ້າວ ຕອນທີສາມແມ່ນຕອນທີໜຶ່ງນະ. ບໍ່ຮູ້. ໃຫ້ຕາຍວາກໆເນາະ. ໄປ ສາທຸພັນທະ. ໄປ ກັບບ້ານ. ມາຮອດວັດແລ້ວ ໄປລ້າງຫົວລ້າງຫຍັງກ່ອນ. ບໍ່ ມັນຂຶ້ນເທື່ອນີ້ ລ້າງຫົວຫ້ອງນ້ຳ. ອັນນີ້ບໍ່ແມ່ນລົດອາຈານ ວ່າໄປ ໄປບໍ່ໄປ ໂອ້ ມັນບໍ່ເຫັນຮຸ່ງ ຈູງກັນຢູ່. ໃສ່ກໍໄດ້ ໃສ່ກໍໄດ້ ນີ້ ນີ້ ພີ້ກໍໄດ້ ມີບ່ອນນ້ຳຮ້ອນນ້ຳອຸ່ນນີ້ ນີ້ນະ. ໄປຊິ ອັນນັ້ນຫົດ ເອົາຜ້າເດ້ ເອົາຜ້າ ເອົາຫຍັງເດ້ ຜ້າບ່ຽງ ເອົາຜ້າຫຍັງ ອັນນີ້ໃຫ້ເພິ່ນກຽມໃຫ້ ເຮົາບໍ່ຮູ້ເດ້. ເອົາ ກຽມເຂົ້າບວດແລ້ວ. ແລ້ວອັນບາງອັນເອີຍ ອັນເພິ່ນມີຫຍັງແດ່ທີ່ນັ້ນ ວ່າເລື່ອງເງິນເລື່ອງຄຳ ເລື່ອງອັນໃສ່ບາງໃສ່ຊ່ວຍ ແລ້ວກໍບູຊາອັນນີ້ເດ້ ເທົ່າໃດ? ເອົາ ອັນນ່າ ບ່ອນນີ້ບໍ? ແລ້ວອັນບ່ອນໃສ່ບາງໃຫ້ເພິ່ນນັ້ນຢູ່ໃສ? ຂັ້ນຫ້ານັ້ນບໍ? ໂອເຄ ຮອດແລ້ວເດີ ຮອດວັດແລ້ວ. ສາລະວັດນຳພາເຂົ້າໄປພະຮັບສິນກ່ອນເນາະ. ໄປພະຮັບສິນ ເຮົາຈຶ່ງວັດນ້ຳດີໆ ໄປແພກກ່ອນກໍໄດ້. ເນາະ ໄປພະຮັບສິນເດີ. ຖ້າເທື່ອ ປັດໄດ້ບໍ່? ໄດ້ຢູ່ເນາະ. ເອົາ ຄັບນຳກັນເລີຍ ເຮົາກໍໄດ້. ອິມິນາ ສັກກາເລນະ ຕັງ ພຸດທັງ ອະພິປູຊະຍາມະ ອະລະຫັງ ສຳມາ ໄຫວ້ພະຮັບສິນ ພຸດໂທ ພະຄະວາ ພຸດທັງ ພະຄະວັນ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ພຸດທັງ ສະລະນັງ ຄັດສາມິ. ພຸດທັງ ສະລະນັງ ຄັດສາມິ. ທຳມັງ ສະລະນັງ ຄັດສາມິ. ທຳມັງ ສະລະນັງ ຄັດສາມິ. ສັງຄັງ ສະລະນັງ ຄັດສາມິ. ສັງຄັງ ສະລະນັງ ຄັດສາມິ. ທຸຕິຍຳປິ ພຸດທັງ ສະລະນັງ ຄັດສາມິ. ທຸຕິຍຳປິ ພຸດທັງ ສະລະນັງ ຄັດສາມິ. ທຸຕິຍຳປິ ທຳມັງ ສະລະນັງ ຄັດສາມິ. ທຸຕິຍຳ ກາສະວັງ ຄະຫິຕວາ ປັບພາ ເສທະມັງພັນເຕ ອະນຸກຳປັງ ອຸປາທາຍະ ສັບພະທຸກຂະນິສາລະນະ ນິບພານະ ສັດສິກາລະນັດຖາຍະ ເອຕັງ ກາສະວັງ ຄະຫິຕວາ ປັບພາ ເສທະມັງພັນເຕ ອະນຸກຳປັງ ອຸປາທາຍະ ສັບພະທຸກຂະນິສາລະນະ ນິບພານະ ສັດສິກາ ແກ້ພະເພດອອກ ປັດເສື້ອອອກ ເອົາ ພາເປັນຄົນລະກາຍເດີ. ເອົາ ແກ້ເສື້ອອອກ ແກ້ເສື້ອເດ້ ບໍ່ໃຫ້ແກ້ສົ້ງເທື່ອເດ້ ແກ້ເທື່ອລະຢ່າງບໍ່? ແກ້ເສື້ອອອກ ເອົາພາອຸ້ມຂຶ້ນ ແລ້ວເວົ້າຕາມບັດນີ້ນະ ເອົາອຸ້ມພາຂຶ້ນ ບຸນຍ່າງອຸ້ມ ສັບພະທຸກຂະນິສາລະນະ ນິບພານະ ສັດສິກາລະນັດຖາຍະ ອິມັງ ກາສະວັງ ທັດຕະວາ ອະນຸກຳປັງ ອຸປາທາຍະ ສັບພະທຸກຂະນິສາລະນະ ນິບພານະ ສັດສິກາລະນັດຖາຍະ ອິມັງ ກາສະວັງ ທັດຖະວາ ປັບພາເສທະມັງ ພັນເຕ ອະນຸກຳປັງ ອຸປາທາຍະ ສັບພະທຸກຂະນິສາລະນະ ນິບພານະ ສັດສິກາລະນັດຖາຍະ ອິມັງ ກາສະວັງ ທັດຖະວາ ປັບພາເສທະມັງ ພັນເຕ ອະນຸກຳປັງ ອຸປາທາຍະ ອາມາພານັງ. ບໍ່ຢາກອອກອີກຕື່ມເນາະ. ມີຂະໜາດບໍ່ ໜ່ວຍໃຫຍ່? ມີ ຈັກນ້ອຍຈັກໃຫຍ່. ມີເບີບໍ່ເນາະ? ຮອດຂັ້ນຕອນຄຸມຜ້າແລ້ວ ນຸ່ງຜ້າແລ້ວ. ບໍ່ເຄີຍໂອເນາະ. ເດ ເບິ່ງເພິ່ນພຸ້ນນະ ເບິ່ງເພິ່ນພຸ້ນນະ. ບໍ່ວ່າແລ້ວເນາະ ຄັນຈະວ່າອັນນີ້ຕາມທີ່ແມ່ນຄວາມຈິງພີ່ນ້ອງ ຄືພໍ່ບຸນຍັງກັບຄອບຄົວນີ້ນະ ຈະຖືສາສະໜາທີ່ເປັນ ເພິ່ນເປັນເຜົ່າກຶມມຸ ແລ້ວກະສາສະໜາກະຄົນລະສາສະໜາກັນແດ່ເນາະ ບາງເທື່ອກະບໍ່ເຄີຍມານັ້ນແບບນີ້ຊີ້ນະ. ອັນນີ້ເປັນການບວດແກ້ບະ ຄືວ່າບວດແກ້ບະ ຫຼືບວດ ເອີ້ນວ່າບວດ ຮະ ອັນໃດ? ສະຫງຽດນະ ມີແລ້ວບໍ່? ສະຫງຽດມີແລ້ວບໍ່ ບຸນຍັງນະ? ເວລາເປັນທິດເປັນຈານນີ້ ທິດແທ້ຈານແທ້ນີ້ ທິດຈານເພິ່ນເຮົາລູກເຂີຍ ອັນພວກດອນນີ້ ທົນນະ ເປັນທິດເປັນຈານ ເຈົ້າບວດນີ້ເຂົາເຈົ້າທົນຢູ່. ນີ້ມັນເປັນພະເນາະ ພະປ່າພະບຽງທົ່ງເນາະ. ອ້າວ ເລີ່ມຊິຄືແລ້ວເດ. ນີ້ ຈົວບຸນຍັງຊິເປັນ ຊິຄືແລ້ວບາດນີ້. ມັດໂຕ. ຊົງເດ້ ແກ້ເດີ ແກ້ແລ້ວບໍ່ຊົງນະ? ເອົາ ສາທຸເດີພີ່ນ້ອງເດີ. ມື້ນີ້ບວດບຸນຍັງ ບວດພໍ່ບຸນຍັງ ມື້ໜ້າກໍບວດບຸນຍຸຊິ. ບວດ ມີໂອກາດ ມີອັນນັ້ນກໍຊິມາບວດ. ແກ້ສະລິບໄດ້ກໍຍັງ. ເມື່ອກີ້ໄປແວະຊື້ສະລິບ ບໍ່ຕ້ອງຊື້ ບອກເລີຍ. ມາວັດເພິ່ນບໍ່ໃຫ້ນຸ່ງເດ້. ເອົາ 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 ສະບົງນະ ອັນນັ້ນ ຜ້າຄຸມ ມາເດ້ ອັນນັ້ນກະສີດຽວກັນເດ້. ໄວ້ເຮັດຜ້າຄຸມ ມັນບໍ່ມີຜ້າຄຸມ ມັນຈະເຮັດບໍ່ຫຍັງ. ໂອ້ ຕົວຄຳໄດ້ພາດີ ຕົວຄຳນີ້ ອຸ່ນສຸດນີ້ນະ. ອັນນີ້ນ້ອງສຸກ. ເອົາ ສຸກນະ ຄືສິ້ນນີ້ແຫຼະ. ແນ່ ຮຽບຮ້ອຍ. ເອົາ ເຂົ້າໄປຫາເພິ່ນ. ເກົ່າຕົວໃໝ່ກໍ ອັນນີ້ເອົາມາທີ່ສາມສີ່ຕົວ. ເອົາ ຈັບຂັນຂຶ້ນ ຈັບຂັນຂຶ້ນ ເວົ້າຕາມ ບາດນີ້ນະ ປະນົມມືຂຶ້ນ ບາດນີ້ ປະນົມມືຂຶ້ນ ໄຫວ້ຂຶ້ນ. ໂອກາສາ ວັນທາມິ ພັນເຕ ສັບພັງ ອະປະລາທັງ ຂະມັດຖະເມ ພັນເຕ ມາຍັງ ກະຕັງ ປຸນຍັງ ສາມິນາ ອະນຸໂມທິຕັບພັງ ສາມິນາ ກະຕັງ ປຸນຍັງ ໄມຫັງ ທາສັບພັງ ສາທຸ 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 ອະນຸໂມທາມິ. ໂອກາສາ ກະລຸນຍັງ ກັດຕະວາ ຕິສະລະເນນະ ສະຫະ ສິນລານິ ເທທະເມ ພັນເຕ ອະຫັງ ພັນເຕ ປະປະສັງ ອະຫັງ ພັນເຕ ສະລະນະສິນລັງ ນິຍາຈາມະ ທຸຕິຍຳປິ ອະຫັງ ພັນເຕ ປະປະສັງ ນິຍາຈາມະ ຕະຕິຍຳປິ ອະຫັງ ພັນເຕ ຕິສະລະນະສິນລັງ ນິຍາຈາມະ. ຂ້ານ້ອຍຂໍສິນນຳພໍ່ແມ່ຄູບາອາຈານ. ອ້າວ ປະນົມມືຂຶ້ນ ອ້າວ ໄຫວ້ຕໍ່ ເວົ້າຕາມມານີ້ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ. ຖືວ່າສຳເລັດພີ່ນ້ອງເອີຍ ເລື່ອງການບວດ ບຸນຍັງກັບພໍ່ ມີແຕ່ວ່າໂອກາດຕໍ່ໄປຊິຊອກບ່ອນຢູ່ບ່ອນຫຍັງ ເພິ່ນຊິໃຫ້ຢູ່ຫ້ອງສະໝຸດ ນອນຢູ່ຫ້ອງສະໝຸດນີ້ ສ່ວນວ່າການກິນການຫຍັງ ກະອັນຊິໄດ້ເຮັດພາເຂົ້າແດ່ເນາະ ມີແຕ່ໄປຫ້າງມາແລ້ວກໍມາ ອັນນັ້ນເພິ່ນເຄນເພິ່ນແລ້ວກໍແລ້ວເນາະ ພາເຂົ້າເນາະ. ເຮັດເລີຍບໍ່ ຫຼືວ່າມື້ໃດມື້ໜຶ່ງຊິມາເຮັດບໍ່? ມື້ໃດມື້ໜຶ່ງຄ່ອຍມາເຮັດ. ເຮົາຈະເຮັດມື້ສິກກໍໄດ້. ເຮັດມື້ສິກບໍ່? ມື້ສິກ. ຫຼັງຈາກເຮົາສິກມາກໍແຈກ ແຈກເຂົ້າ ແຈກເຂົ້າ ແລ້ວກໍອອກບ້ານເລີຍ. ເຈົ້າ ເຈົ້າ ຈັ່ງນັ້ນກໍໄດ້ ຫຼືວ່າຊິແມ່ບຸນຍັງຢາກໄປຊື້ນ້ຳຊື້ຫຍັງມາທານກໍໄປ ກໍບໍ່ເປັນຫຍັງ. ເປັນຫຍັງຫຼອກ ນັ້ນນະ. ເຮັດບຸນ ເຮັດບຸນ. ໄປຊື້ມາໄວ້ທານໃຫ້ອາຈົວເພິ່ນໄດ້ກິນ ຫຼືວ່າຊິເຮັດກະບໍ່ເປັນຫຍັງເນາະ ເຮັດແລ້ວເນາະ ມື້ໜ້າເຮັດນີ້ ມື້ນີ້ ມື້ໜ້າກໍເຮັດອີກກໍໄດ້ເນາະ ສາມມື້. ເບິ່ງຕົວຈິງເບິ່ງ ເຮັດຄູ່ມື້ກໍໄດ້ ສາມມື້. ເອົາ ຂອບໃຈເດີເບິ່ງເດີ ສຳລັບຄລິບນີ້ບຸນຍູຈົບພຽງເທົ່ານີ້ ແລ້ວກໍຕິດຕາມເບິ່ງຄລິບຕໍ່ໄປຕື່ມເນາະ. ວັດສີບຸນເຮືອງບ້ານໃຫຍ່ງາມໆ.